ຜູ້ປ່ອຍມຸມແລ້ວ. ຫາຍໄປໃສ? ໃສຄືບໍ່ເຫັນມີ? ງຽບເດັດເນາະ. ປ້າ ສະຜົມຂ້ອຍ. ໂອ້ ມາແລ້ວ ມາແລ້ວ. ໂອ້ ຍຸບໆມາແລ້ວພີ່ນ້ອງເອີຍ. ໂອ້ ສັກອອກເບິ່ງດູ ມັນໃຫຍ່ສ່ຳໃດແລ້ວ. ຄິວແຮງເດ້ນີ້. ຈ້າ ໂອ້ ປາປາກ. ອ້າວ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກໍຢູ່ທາງບ້ານນ້ອງລັງເພິ່ນເດີ ພີ່ນ້ອງເດີເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເນາະ. ມາ ກໍພໍດີທາງພໍ່ຊ່າງເພິ່ນມາເຮັດວຽກເຮັດງານແລ້ວມື້ນີ້ພີ່ນ້ອງເອີຍເນາະ ຫຼັງຈາກທີ່ຢຸດໄປຫຼາຍມື້ພໍສົມຄວນພີ່ນ້ອງ ເພາະວ່າຝົນຕົກເນາະ. ມື້ນີ້ກະໄຄແດ່ພີ່ນ້ອງເອີຍເນາະ ຕົກຢູ່ແຕ່ວ່າກະບໍ່ແຮງພີ່ນ້ອງເອີຍເນາະ. ທາງພໍ່ເພິ່ນກະກັບທີມງານເນາະ ໄດ້ມາລຽບຮ້ອຍແລ້ວມື້ນີ້ພີ່ນ້ອງເອີຍ ກໍບໍ່ຮູ້ວ່າຊິໄດ້ຫຍັງແດ່ເນາະ. ເອົາ ໂອເຄ ໄປເບິ່ງໄປຊົມນຳກັນພີ່ນ້ອງ. ພຸ້ນນະ ຕອນນີ້ຊຸມເພິ່ນພາກັນຕໍ່ໄມ້ຢູ່ເນາະ ໄປກັນເລີຍພີ່ນ້ອງ. ມາພີ່ນ້ອງເອີຍເນາະ ທາງພໍ່ຊ່າງເພິ່ນເນາະ. ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ສະບາຍດີນ້ອງລັງ. ໂດຍ ປາດໂທ້ ຫຼາຍມື້ພີ່ນ້ອງເອີຍເນາະ ໄມ້ຢູ່ໃນນີ້ ຂີ້ກະເດືອນຈົນເກີດແຫຼະ. ໂອ້ ໂອ້ ພີ່ນ້ອງເອີຍ ເອົາ ໄຄແດ່ມື້ນີ້ຝົນຕົກບໍ່ແຮງປານໃດພີ່ນ້ອງເນາະ. ມີລົມເນາະ ນ້ອງລັງເນາະ. ມັນປຽກແຮງອີ່ຫຼີໄມ້ນີ້ພີ່ນ້ອງເອີຍເນາະ. ເອ້ ມາອີກແລ້ວ ບໍ່ຈະເວົ້າ ບໍ່ຈະເວົ້າກໍຕົກມາງຽບໆແລ້ວ ຝົນກໍໄດ້ເນາະ. ພີ່ ທາງພໍ່ເພິ່ນກຳລັງຕໍ່ໄມ້ຢູ່ພີ່ນ້ອງເອີຍ. ຕໍ່ໄມ້ ຕໍ່ໄມ້ ຕໍ່ໄມ້. ຢຸດໄປຫຼາຍມື້ ໄປຢູ່ເຮືອນຊັ້ນແຫຼະເນາະພໍ່ເນາະ. ໂດຍ. ບໍ່ໄປໃສ ບໍ່ໄດ້ໄປໃສ. ຝົນຕົກຄູ່ມື້ຢູ່ ຕົກຄູ່ມື້. ເມື່ອວານນີ້ກໍເບິດມື້ ມີແຕ່ໄປຫາໜໍ່ໄມ້ເທົ່ານັ້ນແຫຼະ. ຫາໜໍ່ໄມ້. ໂດຍ. ເດ້ ຕານໂດນແນວໃດເນາະ. ແມ່ນຕານແນວໃດ ຕານນັ້ນແນວໃດ. ຄິດວ່າຊິບໍ່ໄດ້ມາອີກແລ້ວມື້ນີ້ ຄິດວ່າ ຄັນວ່າຝົນຕົກແຮງເນາະ. ມື້ນີ້ຄືວ່າໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ. ຝົນອີ່ຫຼີອີ່ຫຼໍເດືອນນີ້ພີ່ນ້ອງເອີຍ ເກືອບເບິດເດືອນເອົາຊື່ໆ. ມື້ນີ້ວັນທີ 22 ເນາະ 22 ເດືອນສິງຫາພີ່ນ້ອງເອີຍ. ມາພີ້ ບາດນີ້ມາຫານ້ອງລັງເພິ່ນກ່ອນເນາະ. ເປັນໃດ ເຫັນຊ່າງມາແລ້ວບາດນີ້ ກໍດີໃຈ ມີແຮງບໍ່? ໂດຍ. ເພາະວ່າເພິ່ນຢຸດໄປຫຼາຍມື້ເນາະ ພີ່ນ້ອງເອີຍ. ນ້ອງລັງເພິ່ນກະຢູ່ເຮືອນເນາະ. ມື້ນີ້ຢູ່ເຮືອນລະຫວາ ບໍ່ໄດ້ໄປລ້ຽງງົວຄືເກົ່າຕິ? ເຈົ້າກໍໄມ່ເຍອະ ໃສ່ເຄື່ອງໝົດແລ້ວ. ຮະ? ໄປຊັກເຄື່ອງ ມື້ນີ້ກໍໃສ່ເຄື່ອງໝົດແລ້ວ ໄປຕາມຫາຄູ່. ເຈົ້າຊິໄປລ້ຽງງົວບໍ່ມື້ນີ້? ມື້ນີ້ ບໍ່ໄປຕິ? ເບິ່ງລະ ເບິ່ງຕາມນັ້ນນະ. ບໍ່ໄດ້ໄປດອກ ພີ່ນ້ອງເອີຍເນາະ. ອ້າຍບໍ່ໄດ້ໄປເຮັດວຽກ ກໍຕ້ອງເປັນອ້າຍຢູ່ແລ້ວ. ອ້າຍເຈົ້າບໍ່ໄດ້ໄປເຮັດວຽກບໍ່? ໂດຍ. ເພິ່ນຕັດຂາດຢຸດເລີຍ ບໍ່ໄດ້ໄປແລ້ວ. ຮະ? ຢຸດເລີຍ ບໍ່ໄດ້ໄປແລ້ວ. ຢຸດເລີຍ? ໂດຍ. ອ້າວ ຄືວ່າຊັ້ນ? ກະຈິນ ຫົວໜ້າຈິນເພິ່ນບອກວ່າຢຸດເລີຍ. ແບບວ່າ ຍາມນີ້ບໍ່ໄດ້ເຮັດ ເບິດງານແລ້ວ. ບໍ່ໄດ້ເບິດ ແຕ່ຍາມນີ້ເພິ່ນບໍ່ໄດ້ເຮັດ ຍາມຝົນເດ້. ແບບວ່າມັນເຮັດຍາກເນາະ. ເລີຍຢຸດ ພີ່ນ້ອງເອີຍ. ບ່າວທາງໄປນີ້ເນາະ. ບໍ່ຮູ້ຄືກັນເລີຍ. ບ່າວທາງຫຼືບ່າວທິງ? ບໍ່ໄດ້ໄປເບິດແຫຼະ. ເອົາ ບ່າວທິງກໍບໍ່ໄດ້ໄປເຮັດວຽກຄືກັນ? ຈະໄປເຮັດວຽກຢູ່ໃສ ກໍບໍ່ ຫົວໜ້າຈິນຢຸດເລີຍ. ອໍ ຢຸດເບິດເລີຍເນາະ ສອງພີ່ນ້ອງເນາະ. ຢຸດ. ແມ່ໄປຫາໜໍ່ໄມ້ມາແລ້ວບໍ່? ບໍ່ໄດ້ໄປ. ບໍ່ໄດ້ໄປບໍ່? ແມ່ບໍ່ໄດ້ໄປບໍ່? ອໍ ເພິ່ນບໍ່ໄດ້ສັ່ງໜໍ່ໄມ້ໃຫ້ ໂດຍ ໄປໃສກະ ບໍ່ໄດ້ສັ່ງ ບໍ່ໄດ້ໄປ. ອໍ ເຂົາເຈົ້າບໍ່ສັ່ງ ບໍ່ໄດ້ໄປບໍ່ແມ່? ໂດຍ. ໂດຍ ໄປລ້ຽງງົວຄືເກົ່າເນາະ. ໂດຍ. ລູກສາວຢູ່ເຮືອນນີ້ໜ້ອຍເນາະ. ຕຸ້ຍເລີຍຢູ່ເຮືອນ. ຮະ? ຕຸ້ຍເລີຍ ໄດ້ເຫັນຢູ່ເຮືອນ. ຕຸ້ຍ? ເອົາ ຄືວ່າຕຸ້ຍຢູ່ເຮືອນ ວ່າຕຸ້ຍ. ຕຸ້ຍແຫຼະ ສະແຕັກເຂົ້າ. ຮະ? ກິນແຕ່ເຂົ້າ. ກິນແຕ່ເຂົ້າ. ເອົາ ກໍບໍ່ກິນແຫຼະ. ບໍ່ກິນແຫຼະ. ວ່າ ຂ້ອຍ ວ່າກໍບໍ່ກິນແຫຼະ ຄັນແນມຢ້ານຕຸ້ຍ. ກໍຂ້ອຍຢາກໄດ້ຕຸ້ຍເດ້ ຂ້ອຍກໍກິນ. ຄັນແນມຢາກໄດ້ຕຸ້ຍກໍກິນ ບໍ່ຢາກໄດ້ຕຸ້ຍກໍບໍ່ກິນ. ຢາກໄດ້ຕຸ້ຍບໍ່? ຕຸ້ຍທຳມະດາເດ້ ບໍ່ຕຸ້ຍເກີນ. ຮູ້ສຶກວ່າໜ້າເຈົ້າເລີ່ມເບັງຂຶ້ນເນາະ. ບໍ່ໄດ້ກ່ຽວ. ເຈົ້າວ່າບໍ່? ບໍ່ຮູ້ຄືກັນ. ຮູ້ສຶກວ່າໜ້າແບບນ້ອງເພິ່ນແບບເຕັມຂຶ້ນຫັ້ນນະພີ່ນ້ອງ ຕ່າງຈາກເມື່ອກ່ອນ. ໂດຍ ນີ້ ຕ່າງໃດ ຕ່າງໃດພີ່ນ້ອງເອີຍເນາະ. ພໍ່ເປັນຈັ່ງໃດຊັ້ນນ້ອງ? ຫາຍແລ້ວ. ໄຄແນ່ແລ້ວບໍ່? ໂດຍ. ກິນເຂົ້າໄດ້ແລ້ວບໍ່? ກິນໄດ້ ຍຸໄດ້. ມື້ນີ້ກິນເຂົ້າໄດ້ຫຼາຍເຕີບບໍ່? ກະໄດ້ຫຼາຍຢູ່. ໄຄຢູ່ຊະເນາະ. ເມື່ອວານນີ້ວ່າກິນເຂົ້າໄດ້ໜ້ອຍໜຶ່ງ ເມື່ອວານນີ້ພີ່ນ້ອງເອີຍ ກິນໄດ້ບໍ່ຫຼາຍປານໃດວ່າຊັ້ນເນາະ. ທາງພໍ່ນ້ອງລາງເພິ່ນເນາະ. ມື້ນີ້ຊ່າງເພິ່ນໜ້າຊິໃຊ້ໄມ້ອັນນີ້ແຫຼະພີ່ນ້ອງເອີຍເນາະ ໄມ້ເຊັນເນາະ. ໄມ້ ເຂົາເຈົ້າຮ້ອງໄມ້ເຊັນຫຼືໄມ້ອັນນີ້ມັນພີ່ນ້ອງເອີຍ ໄມ້ຄືມັນບໍ່ເນາະພີ່ນ້ອງເອີຍ. ເພາະວ່າເພິ່ນກຳລັງຕໍ່ຢູ່ເດ້ ໄມ້ຄືໄມ້ຄາງມັນພີ່ນ້ອງເອີຍເນາະ. ເພາະວ່າປະມາຫຼາຍມື້ແລ້ວເນາະ ຢ້ານ ໄຄແນ່ແຕ່ມື້ນີ້ມັນຢຸດພີ່ນ້ອງ ຝົນເນາະ. ຄັນວ່າບໍ່ຢຸດນີ້ ໂອ້ຍ ລຳບາກອີກແລ້ວພີ່ນ້ອງເອີຍ. ເພາະວ່າເພິ່ນອັນນີ້ໄວ້ເດ້ ໃສ່ແຕ່ໄມ້ກຸມພາໄວ້ຊື່ໆ ລົມພັດວຶ່ນໆ ວຶ່ນໆ ຢ້ານສຽງມັນລົ້ມແລ້ວພີ່ນ້ອງເອີຍເນາະ. ມາເລາະຢູ່ມຸມນີ້ກ່ອນຈັກບາດ ມານ້ອງລາງ. ນີ້ພີ່ນ້ອງເອີຍເນາະ. ໂອ້ຍ ຄັນວ່າໄດ້ໃສ່ໄມ້ໃສ່ຫຍັງເຂົ້າໄປ ແລ້ວ ແດດແລ້ວຢູ່ທາງນັ້ນ ເນາະ ພີ່ນ້ອງເອີຍ. ແດດແລ້ວເດ້ມື້ນີ້ເນາະ. ຢ່າໃຫ້ມັນແດດ ເລີ່ມແຈ້ງອອກມາແລ້ວພີ່ນ້ອງເດ້ ເລີ່ມເຫັນນີ້ ໂອ້ ຍາມແດດ ເຫັນທ້ອງຟ້າສີຄາມແລ້ວ. ຍາມແດດນະມ່ວນນີ້ ຍາມນີ້ບໍ່ໄດ້ມ່ວນ ຍາມຝົນກະ ແມ່ນ ຍາມຝົນມົດມັດເນາະ. ໂດຍ. ເຮັດຫຍັງກໍແບບວ່າບໍ່ໄດ້ດັ່ງໃຈຫັ້ນນະພີ່ນ້ອງເອີຍ. ເບິ່ງທ່າທາງແລ້ວເທົ່ານີ້ກໍບໍ່ໄດ້ສະອາດເບິດ ສົກປົກມັນເນາະ. ຄືວ່າຍາມຝົນນີ້ນະ ບໍ່ໄດ້ສະອາດ ເຂົາວ່າ. ເສື້ອຜ້າກໍບໍ່ໄດ້ຊັກ. ຊັກ ວ່າມື້ນີ້ຊັກ ເຮີ້ຍ ບໍ່ໄດ້ຊັກ ໂອ້ຍ ຕາຍແລ້ວ. ວ່າ ເວົ້າວ່າເສື້ອຜ້າຊັກມັນກໍນານແຫ້ງຫັ້ນນະ ຍາມນີ້. ແມ່ນ ເຮົາບໍ່ຕ້ອງໃສ່ກໍໄດ້ ສະຫຼາຍນ້ຳຫອມຫັ້ນນະ. ເວລາເຮົາຕາກແລ້ວມັນຊຸ່ມ ແລ້ວມັນເອົາມານຸ່ງແລ້ວມັນເໝັນອັບ ພີ່ນ້ອງເອີຍ. ມື້ນີ້ຂ້ອຍຊັກເຄື່ອງກໍຂໍໃຫ້ມັນແດດ. ເດ້ ມັນລົມແບບນີ້ໄຄແນ່ດອກ ແບບນີ້ນະ ຄະແນນວ່າເຮົາຕາກຜ້າກໍໄດ້ ມັນແຫ້ງໄວຢູ່ເນາະ. ໂດຍ. ກິນເຂົ້າກັບຫຍັງຫັ້ນນ້ອງ? ເຄີຍ ໄດ້ຫຍັງກິນ? ກິນປາ. ແຕ່ປາຫຍັງຂ້ອຍແລ້ວ ຂ້ອຍບໍ່ຮູ້ຊ້ຳ. ຊື້ມາບໍ່? ລຸງງົວຊື້. ໝົກປາ ໝົກປານິນບໍ່ຈະ? ບໍ່ຮູ້ຄືກັນ ໄປກິນໄດ້ແລ້ວ ຂ້ອຍບໍ່ຄ່ອຍກິນ. ປານິນນີ້ແຫຼະພີ່ນ້ອງເນາະ. ນ້ອງເພິ່ນກິນເຂົ້າເຊົ້ານີ້ບໍ່ຄ່ອຍຫຼາຍປານໃດ ຄິດວ່າ. ບໍ່ຄ່ອຍຫຼາຍ ເນາະ ບໍ່ຄ່ອຍກິນເຂົ້າເຊົ້າຫຼາຍປານໃດ. ຂ້ອຍຫິວແຮງນີ້ ກິນນະ. ຄືຂ້ອຍນີ້ກໍ ໃສ່ເອົາ ໃສ່ເອົາ ແຕ່ວ່ານີ້ມັນທັນໄດ້ຫິວ. ເມື່ອວານນີ້ສຸກຢູ່ບໍ່ເຂົ້າໜຶ່ງ? ນັ້ນນະ ຂ້ອຍກັບທາງເຮົາສອງຄົນນັ້ນແຫຼະເຮັດ. ຂ້ອຍປົນຫົວກໍເຮັດບໍ່ໄດ້ ອາຍຂ້ອຍໜຶ່ງ ເຂົ້າຫັ້ນໃດ. ໂດຍ. ອ້າຍເຈົ້າມາແລ້ວ ອ້າຍເຈົ້າຊ່ອຍ. ໂດຍ ຂ້ອຍໄປນອນ ຂ້ອຍປົນຫົວເດ້. ເປົ່າໄຟຫຼາຍຕິ? ໂດຍ. ຕູ້ຊັກຜ້າບໍ່ມື້ນີ້? ເປົ່າໄຟ ຢູ່ກັບໄຟຫຼາຍ ວິນຫົວຕິ ພີ່ນ້ອງເອີຍເນາະ. ກະເບິ່ງນຳກັນພີ່ນ້ອງ ວ່າມື້ນີ້ທາງຊ່າງໃຫຍ່ເພິ່ນຊິໄດ້ເຮັດຫຍັງແດ່ເນາະ. ເຈົ້າເຄີຍເຮັດຫຍັງແບບນັ້ນ? ຫຶ? ເຈົ້າເຄີຍເຮັດຫຍັງແບບນັ້ນ? ເດ້ ນີ້ໃສ່ພວກຄືພວກຫຍັງມັນນີ້ເດ້ ນີ້ ພວກຕົງພວກຫຍັງມັນນີ້ແຫຼະ ຢາຍຕົງຢາຍຫຍັງນີ້ແຫຼະ ຄິດວ່າໃສ່ຂາວນີ້ແຫຼະ ພີ່ນ້ອງເອີຍເນາະ. ນີ້ໃສ່ຂາວລຸ່ມຂາວເທິງນັ້ນແຫຼະ ເພາະວ່າຕົວເທິງຍັງບໍ່ໄດ້ໃສ່ຂາວ ຕົວລຸ່ມກໍຍັງຫັ້ນນະ ເພາະວ່າຕ້ອງໃສ່ຂາວແຫຼະມື້ນີ້ຄິດວ່າ. ແລ້ວກະອັນນີ້ເຈາະໃສ່ນັອດເນາະ ເພາະວ່ານັອດເພິ່ນຍັງບໍ່ໄດ້ຈັບເດ້. ຊຸມເຮົາກໍພາກັນມາຢືນຢູ່ໃກ້ໆນີ້ແຫຼະພີ່ນ້ອງເອີຍເນາະ. ຫຼາຍມື້ ມື້ໃດອັນ ມື້ວັນທີຫຍັງຍົກເຮືອນນ້ອງລັງເນາະ? ວັນທີຍັງບໍ່ຮູ້ແລ້ວ. ວັນພຸດຕິເຮືອນເຈົ້າຍົກ ຍົກມື້ວັນພຸດ ແຕ່ວ່າຜ່ານມາຈັກມື້ ເດືອນຝົນ ແມ່ນວ່າຍາມຝົນ ມື້ຝົນຕົກ ຍົກແລ້ວຝົນຕົກລົງມາ. ໂອ້ຍ ຕາຍ. ເອີ ແມ່ນອີ່ຫຼີ. ວັນພຸດນັ້ນແຫຼະ ຍົກບ້ານນ້ອງລັງເພິ່ນ. ວັນພຸດ. ກໍຍົກວັນສຸກນີ້ແຫຼະ. ຮະ? ວັນສຸກເປັນວັນດີ. ວັນຫຍັງກໍດີເບິດ. ບໍ່ດີ ວັນຫຍັງກໍບໍ່ດີ ບໍ່ດີເລີຍ. ວັນພຸດ ວັນພະຫັດ ວັນສຸກ ແລ້ວແຕ່ຄົນມັກ. ເສົາ ວັນທິດ. ມື້ນີ້ວັນທີ 22 ແລ້ວ ມື້ນີ້ 22 ສິງຫາ ຝົນໄຄແດ່ພີ່ນ້ອງເອີຍເນາະ ບໍ່ຕົກແຮງປານໃດເນາະ. ທາງນ້ອງລັງເພິ່ນກະມີແຮງຍ່ອຍໆ ເອີຍ ມີແຮງຍາວໆ ຝົນບໍ່ຕົກເດ້ ຊັກຜ້າໄດ້ແລ້ວເດ້ເນາະ. ກໍໃຫ້ແຫ້ງເສື້ອຜ້າກໍໄດ້ແລ້ວ. ຍາກແຮງ ຜົມນີ້ກໍຊິຕັດອອກ. ງົວກໍປຽກເປ້ຍເນາະ. ບໍ່ໄດ້ປຽກແລ້ວມື້ນີ້. ມື້ນີ້ບໍ່ປຽກ ມື້ນີ້ໄຄແດ່ເພິ່ນເນາະ. ພື້ນນີ້ກໍແນມວ່າມັນຝົນບໍ່ຕົກແລ້ວ ເອົາຫາໝ່ອງມ້ຽນເອົາໄວ້ດັງໄຟເນາະ ເວລາດັງໄຟມັນຈັ່ງອັນນັ້ນສະບາຍ. ເອົາ ອ້າຍເຈົ້າໄປໃສຊະ ຕອນຊຸມເບົາທິງເບົາ ບໍ່ຮູ້ຄືກັນແຫຼະ ຫາຍເບິດ. ໄປ ມາເລາະເບິ່ງພີ້ກ່ອນພີ່ນ້ອງເອີຍເນາະ. ທາງພໍ່ເພິ່ນກຳລັງຕໍ່ໄມ້ໄດ້ຈັກໂຕແລ້ວອັນນີ້ພີ່ນ້ອງເອີຍ. ໂອ້ໂຫ ໂອ້ ລົມແຮງແທ້ນີ້ ເດີລັງເດີ. ມັນແຮງ ລົມແບບນີ້ລະຂ້ອຍຕ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕແລ້ວພີ່ນ້ອງເອີຍເນາະ. ຝົນຕົກຫຼາຍມື້ໂລດ. ໂອ້ ພີ່ນ້ອງເອີຍເນາະ ໄປໃສມາໃສມັນກໍບໍ່ຄ່ອຍສະດວກປານໃດເນາະພໍ່ເນາະ. ຫຶ? Da. Tang ake kejok lo ni ya mi. ໜັກ ຮະ? ໜັກນ້ຳເດ້. ໄມ້ກໍຄືວ່າເພິ່ນອັນນັ້ນປາດບໍ່ສ່ຳກັນປານໃດເນາະ ໄມ້ເນາະ ມີຕົວໃຫຍ່ຕົວນ້ອຍ. ໜ້າເພິ່ນກໍໄດ້ ພີ່ນ້ອງເອີຍ. ໄປເອົາອາຫານກ່ອນ. ບາດນີ້ນ້ອງລັງເພິ່ນວ່າເພິ່ນຊິໄປອັນໃຫ້ອາຫານປາເພິ່ນກ່ອນ ພີ່ນ້ອງເອີຍເນາະ. ຊິໄປເບິ່ງກ່ອນ ມີໂຕໃຫຍ່ປານໃດລະປາເພິ່ນ. ໄປໃສ ອາຫານຢູ່ໃສ? ອາຫານຢູ່ເຮືອນນີ້. ເອີ ເອົາໃຫ້ນ້ອງເພິ່ນຂຶ້ນໄປເອົາກ່ອນຊະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ. ພຸ້ນນະ ໜັກແຮງໄມ້ອັນນີ້ເນາະ 5 ຄູນ 10 ພີ່ນ້ອງເອີຍເນາະ. ໂອ້ ໃສ ຢູ່ໃສນ້ອງປາ? ບໍ່ເຄີຍເຫັນຈັກເທື່ອເລີຍຂ້ອຍ. ຫອມແທ້. ຫຶ? ຫອມແທ້ອາຫານປາ. ຫອມແທ້ອາຫານ. ໂອ້ ໄປເບິດແຫຼະ. ໂອ້ ມັນເຂ່ຍເບິດແຫຼະ. ແກ່ງໄປແກ່ງມາ. ເອົາ ໂອ້ ເຂ່ຍລົງຈາກໆ. ຢູ່ຫຼັງບ້ານນີ້ເນາະ ໜອງປາເພິ່ນ ຂ້ອຍກໍບໍ່ໄດ້ເຄີຍໄປເຫັນ. ຜູ້ປ່ອຍມຸມເນາະ. ໃຫ້ໄປແຊ ແຊຄືບໍ່ເຫັນມີ ງຽບເດັດເນາະ. ປ້າ ສະຜົມຂ້ອຍ. ໂອ້ ມາແລ້ວ ມາແລ້ວ ໂອ້ ຍຸບໆ ມາແລ້ວພີ່ນ້ອງເອີຍ. ຂອງນ້ອງງາມກໍຄືຊິມີແຕ່ໂຕໃຫຍ່ເນາະ. ໄປປ້ອນຢູ່ເພິ່ນເດີ ຄືຄັກອະ. ໂອ້ ຫຼາຍແທ້ ເຈົ້າຂອງກໍກິນນຳ. ພໍດີເຮັດໜອງຊ່ຳນີ້ພີ່ນ້ອງເອີຍເນາະ ບໍ່ຕ້ອງໃຫຍ່ປານໃດ ພໍດີອັນເອົາປາມາລ້ຽງ. ມີແຕ່ປາອັນດຸກບໍ່? ໂຕໃຫຍ່ເລີຍເດ້. ໂອ້ ປະມານ ເຈັບ ເຈັບ ກວ່າປົງມືແຫຼະພີ່ນ້ອງເອີຍເນາະ. ໂອ້ນະ ຄັກແລ້ວ ປາຢູ່ພຸ້ນປາ. ໂອ້ ໜອງຂອງນ້ອງງາມບໍ່? ຂໍຫຼິ້ນກ່ອນ. ຮະ? ເຂົ້າໄປຫຼິ້ນກ່ອນນະ. ໃສ ເຂົ້າໄປທາງໃດໄດ້? ຢອກກ່ອນ. ວ້າວ ໂອ້ໂຫ ປາໂຕ ຈະກິນ ຫຼາຍອີ່ຫຼີເນາະ ຢູ່ໜອງລາວຫຼາຍແຮງເລີຍ. ບໍ່ໃຫ້ແລ້ວ ບົວບົວບົວເລີຍພີ່ນ້ອງພຸ້ນ. ໂອ້ ພຸ້ນນະ ໃຫຍ່ຂອງລາວເນາະ ພໍປີ້ງແລ້ວພີ່ນ້ອງເອີຍເນາະ. ເຈົ້າຂອງໄປໃສເບິດ ຄືບໍ່ໄດ້ປ້ອນປາ? ຂອງນ້ອງລັງຍັງກຳລັງໃກ້ແລ້ວ ນີ້ນ້ອຍ. ເທລົງໂລດ ຫຼາຍບາດດຽວໂລດນະ ໃຫ້ເພິ່ນນັ້ນມາກິນ ເພາະວ່າເພິ່ນຍັງບໍ່ນັ້ນເດ້ ເພິ່ນຍັງບໍ່ໄດ້ຍິນວ່າເຮົາມາເກືອເພິ່ນເດ້. ໂອ້ ມັນກໍຫຼາຍຄືກັນນີ້ເນາະ ຍຸບໆຢູ່ພຸ້ນ. ແຕ່ວ່າຫຼາຍຕາຍ. ອັນນີ້ໃບ ບ້ານເຈົ້າຮ້ອງໃບຫຍັງ? ຫຶ? ຕົ້ນຫຍັງບ້ານເຈົ້າຮ້ອງ? ນີ້ຫວາ? ນີ້ ຕົ້ນຫຍັງ? ໂອ້ ລືມແລ້ວ. ຕົ້ນຜັກຕົບບໍ່? ພາສາເຮົາກໍຍັງລືມ ພີ່ນ້ອງເອີຍ. ໜ້າຊິແມ່ນຫັ້ນແຫຼະເນາະ. ບັດ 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 ຫຶ? ບັດບ່ວງ ບ່ວງ ແລ້ວໃສ່ອະ ບັດບ່ວງ ບັດບ່ວງ ແມ່ນ. ພີ່ນ້ອງເອີຍ ຊິໄປປ້ອນປາເພິ່ນແລ້ວບັດນີ້ ປາຕົວເອງເພິ່ນກິນຊ້ຳ. ປ້ອນປາໃຜ? ປາຂ້າມໄປເບິ່ງຂອງລາວປະ. ໄປ ໄປ ໄປພີ່ນ້ອງເອີຍ. ມັນກໍເຢັນໂດນແລ້ວ ຂອງນ້ອງງາມ ແບບວ່າຢ້ານແມ່ເຈົ້າເຄືອແລ້ວບໍ່ຈັກ ມັນຈະບໍ່ຢາກປານໃດ. ບໍ່ໄດ້ເກືອ ແມ່ເຮົາບອກວ່າບໍ່ໄດ້ເກືອ. ບໍ່? ຢາກກິນ ເພິ່ນອີ່ມ ເພິ່ນອີ່ມມື້ນີ້ນະ. ກິນ ກິນ ເພິ່ນຍັງອີ່ມຢູ່. ຂ້ອຍຄິດວ່າເພິ່ນຍັງອີ່ມຢູ່ນະ ເພິ່ນລົດບໍ່ອັນນັ້ນປານໃດ ເພິ່ນລົດບໍ່ຢາກປານໃດ. ຂາຕັ້ງກ້ອງກໍບໍ່ໄດ້ເປັນອັນນັ້ນປານໃດພີ່ນ້ອງເອີຍເນາະ ແບບວ່າມັນຢາກອ່ອນຫຍຸ້ມຍຽບໂພດ ຂາຕັ້ງກ້ອງເຮົາ ມັນສັ່ນແນວນັ້ນແຫຼະພີ່ນ້ອງເດີ. ທາງພໍ່ເພິ່ນກຳລັງຕໍ່ນີ້ຢູ່ ໄປເບິ່ງໜອງປານ້ອງງາມນ້ອງທິງເພິ່ນພີ່ນ້ອງເອີຍເນາະ. ໂອ້ ຍອດບັກບວບນີ້ຂະໜາດເລີຍເນາະ ຫຼາຍອີ່ຫຼີພີ່ນ້ອງເອີຍ. ຈັກໜ້ອຍກໍເປັນດອກໝາກເຕັມຢູ່ແລ້ວນີ້ເນາະ. ບໍ່ ສ່ຳນີ້ກໍອອກ. ຮະ? ສ່ຳນີ້ກໍວ່າອອກຄືກັນ ໄປທາງນີ້ແຫຼະ. ມັນ ໄປທາງໃດນີ້? ພີ້ ພີ້ ມັນສົກກະປົກ ບໍ່ໄດ້ແລ້ວ ໄປບໍ່ໄດ້. ປາ ຂ້ອຍຢາກ ໂອ້ ໄປສັກອອກເບິ່ງດູ ມັນໃຫຍ່ສ່ຳໃດແລ້ວ. ຄິວແຮງເດ້ນີ້ ຈ້າ ໂອ້ ປາປາກ. ເຈັບ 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 ເຈັບເທົ້າແລ້ວຂ້ອຍ. ເຕັມຢູ່. ຄືແຮງແທ້ກິນນະ. ເພິ່ນຫິວແຮງເດ້. ໂອ້ ອໍ ໂຕ ປາ ລະວັງເດ້ ອັນຍ່ຽງມັນປັກມືເດ້. ບໍ່ ບໍ່ໄດ້ປາ ມັນຈຳເປັນ ເທລົງບາດດຽວໂລດ ໃຫ້ມັນມາຫຸບໆມາ. ໂອ້ ຄືເບິ່ງ ໂອ້ຍ ພີ່ນ້ອງເອີຍ ພຸ້ນນະ ຜັກອັນນີ້ ໂອ້ ໝົດເພິ່ນປາກິນເນາະ. ເພິ່ນກິນຜັກອັນນີ້ພ້ອມແລ້ວນີ້ເນາະ. ກິນ ຫິວແຮງ. ເພິ່ນຫິວແຮງ ຜັກກໍກິນເລີຍ. ບ້າ. ຜັກກໍກິນພ້ອມ. ບໍ່ໄດ້ອອກບໍ່? ເອີ ໂອ້ ຫິວ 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 ຫິວ. ຄັ້ງແລກ. ໂອ້ ຄັກໆໆ ພີ່ນ້ອງເອີຍ ນີ້ ເພິ່ນຫິວແຮງ ນີ້ ໂອ້ ມີແຕ່ໂຕໃຫຍ່ໆ. ໂອ້ ໂອ້ ໃຫຍ່ເລີຍ. ແຕ່ເກືອຄູ່ມື້ນີ້ແຮງໃຫຍ່ໄວ. ປານີ້ນະພີ່ນ້ອງເອີຍ ໃສ່ ປາດຸກນີ້ ປາດຸກ ປາດຸກແບບວ່າປາດຸກພັນເນາະ. ກິນໃຫ້ເບິດຊັ້ນ. ໄປ ຮຽບຮ້ອຍ ພີ່ນ້ອງເອີຍເນາະ. ໂອ້ ໝາກຫຸ່ງອັນນີ້ຕົ້ນນ້ອຍໆ ເປັນໝາກແລ້ວເນາະ. ຕົ້ນຕ່ຳໆ ພີ່ນ້ອງເອີຍເນາະ. ແມ່ນເດ້. ຕົ້ນບໍ່ໄດ້ສູງ ນີ້ ເປັນໝາກແລ້ວ. ຄັກອີ່ຫຼີນີ້ເນາະ. ໂອ້ ຈະໄປເຈັບຕີນເຮີ້ຍ. ໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ທາງພໍ່ຊ່າງເພິ່ນມາ ອັນນ່າ ເຮັດວຽກເຮັດງານແຫຼະພີ່ນ້ອງເອີຍເນາະ. ໂຕ ຄັກອີ່ຫຼີຫຼໍນີ້ເນາະ ຖືວ່າສຸດຍອດເລີຍພີ່ນ້ອງເອີຍເນາະ. ໄປຊະນ້ອງລາງ ດຽວພໍ້ກັນໃໝ່ເນາະ. ເອົາ ຢູ່ດີມີແຮງ ສະບາຍດີເດີ. ໄປ ສະບາຍດີ FC ເບິດສູ່ຄູ່ທຸກຄົນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ.